າຍດີ ຢູ່ກັບ ພິກກີທູ Channel. ມື້ນີ້ເຮົາພາມາລອງຮ້ານບຸບເຟເປີດໃໝ່ ຊື່ຮ້ານໂຊກດີ 889 ປານໃຫ້ເລກເນາະ ມີເລກອັນນີ້. ບັນຍາກາດຮ້ານກະເປັນສະໄຕຈີນໆໜ້ອຍໜຶ່ງ. ຮ້ານນີ້ແມ່ນຕັ້ງຢູ່ຊ້າຍສວຍກັບຮ້ານອັນຕົ້ນຄູນ. ດຽວລອງເຂົ້າໄປເບິ່ງວ່າຊິມີອາຫານຫຍັງແນວໃດແດ່. ໄປ. ພາຍໃນຮ້ານເນາະ ບັນຍາກາດກະໂຕະຄ່ອນຂ້າງນັ່ງສະບາຍເລີຍເນາະ ມີເຕົາ ແລ້ວກະມີອັນນ່າ ເຕົາປີ້ງມີຫຍັງ ແລ້ວກະມີໂຊນເອົາອາຫານຢູ່ພຸ້ນເນາະ ແລ້ວກະຢູ່ພຸ້ນຈະມີຄົບຊອງນຳ. ຮ້ານກວ້າງເລີຍ ແຕ່ເກົ່າຄືຊິເປັນຮ້ານຜ້າແລງ ຄັນຈື່ບໍ່ຜິດຕອນນັ້ນ. ປ້າເອົາຫຍັງແດ່? ເອົາອາຫານທະເລ. ໄດ້ຫຍັງແດ່ລະ? ໄດ້ກຸ້ງ ໄດ້ປາໝຶກ ໄດ້ຫອຍ ໄດ້ຫຼາຍຢ່າງ. ຄັກຢູ່ຫວາຮ້ານນີ້? ຄັກໆ ຍັງບໍ່ໄດ້ລອງຊ້ຳ. ວ່າ ດຽວລອງເບິ່ງກ່ອນເນາະ. ໂດຍ ຂອບໃຈ. ລວມສຳລັບບັນຍາກາດຮ້ານ ຖືວ່າບັນຍາກາດດີເນາະ ມີຄົນຫຼາຍ ແລ້ວກະມີຄົບຊອງ ສະອາດສະອ້ານດີ ມຸມໄວ້ອາຫານກະເປັນອີກມຸມໜຶ່ງຕ່າງຫາກ ໂຕະຕ່າງນັ່ງສະບາຍ ແລ້ວກະອາຫານເປັນອາຫານແບບສະໄຕຈີນ ແລ້ວກະມີພວກເຄື່ອງດື່ມເປັນປະເພດຊີ້ນ ແລ້ວກະເປັນອາຫານທະເລຫຼັກໆ. ມີນ້ຳໝາກໄມ້ໃຫ້ ມີຂອງຫວານ ແລະທີ່ມັກອີກອັນໜຶ່ງແມ່ນເຂົາຈະມີປີ້ງຈີນສ່ວນໂຕເນາະ ເຮົາມາ ມັນຈະມີເຕົາໃຫ້ ແລ້ວເຮົາຈະເຮັດເປັນແບບປີ້ງຈີນນ້ອຍສ່ວນໂຕກໍໄດ້. ອັນນີ້ຖືວ່າໜ້າຮັກຫຼາຍເນາະ. ອັນນີ້ສອງອັນເນາະ. ໂຮງແຮມອັນນັ້ນ ຢູ່ແຖວຄຸກນັ້ນ ແຖວບ້ານຫຍັງ ເວັນນອນ ແມ່ນ ນອນກາງເວັນ. ແລະອັນນີ້ແມ່ນອ້າຍຂ້າພະເຈົ້າຄືເກົ່າເນາະ ມື້ນີ້ມາທ່ຽວກໍເລີຍພາມາລອງຊີມເບິ່ງ ສາມຊິໄດ້ກິນເພິ່ນວ່າ ເອົາລອງເບິ່ງດູເປັນຈັ່ງໃດ. ຍຳເຂົ້າໜຽວມາເນາະ. ຈັ່ງໃດລົດຊາດ? ຫ້າມເວົ້າແຊບ ລົດຊາດເປັນຈັ່ງໃດ? ມັນ ວ່າ ນຶກວ່າມັນໆ ເຜັດໜ້ອຍໜຶ່ງ. ເອີເນາະ ເອົາເບິດຊັ້ນນະ. ນີ້ຈະມີແບບແຈ່ວຈຸ່ມຈີນ ແຈ່ວເສສວນໃຫ້ເຮົາໄດ້ປຸງ. ເຕົ້າຫູ້ກອບ. ນ້ຳມີບໍ່? ແບບໄອ້ລຸກໄປລຸກມາ. ມື້ນີ້ເຮົານັ່ງໂຕະເບີ 72 ແລ້ວກໍໂຊກດີເນາະ ຈັບສະຫຼາກມາ ເຮົາໄດ້ລາງວັນເປັນ ໄດ້ມາກິນຟຣີ ຊຸດໜ້າແມ່ນຟຣີຄົນໜຶ່ງ ຖືວ່າໂຊກດີ ໄດ້ຄູປອງ